ດຽວເຮົາມາຕິດຕາມພາບບັນຍາກາດການຫຼິ້ນບຸນສົງການ ບຸນປີໃໝ່ລາວ ພີ່ນ້ອງເອີຍ ຢູ່ເຂດບ້ານທ່າງ່ອນ. ດຽວເຮົາມາຕິດຕາມການຫຼິ້ນຢູ່ຂອບເຂດບ້ານທ່າງ່ອນກ່ອນວ່າ ໃນມື້ສຸດທ້າຍນີ້ເນາະ ຈະມີຄົນໜ້ອຍຄົນຫຼາຍສ່ຳໃດ. ກໍຍັງເຫັນຢູ່ໃນຂອບເຂດບ້ານທ່າງ່ອນເຮົາ. ເຮົາຄ່ອຍໆລົງໄປ. ໂອ້ ຍັງມີຢູ່ເດ້ພີ່ນ້ອງເອີຍ. ເຂົ້າຟາກນີ້ລູກ ເຂົ້າຟາກນີ້ກໍຄ່ອຍໆໄປເດ້. ຟາກຕົງຂ້າມກໍຮູ້ສຶກວ່າຈະເຫັນຄ່ອຍໆ ເພາະວ່າຄົນສາດນ້ຳເນາະເດ້. ກໍຍັງມີໃຫ້ເຫັນ. ດຽວລະວັງລົດຈັກ ລະວັງລົດຈັກ. ສັງເກດເຫັນ ໂອ້ ກໍຍັງມີໃຫ້ຫຼິ້ນຢູ່ ບຸນປີໃໝ່. ອາຈານ ຍັງມີຢູ່ພີ່ນ້ອງ ສຳລັບເຂດທ່າງ່ອນເຮົາ. ດຽວເບິ່ງໄປອີກຟາກຝັ່ງເບື້ອງບ້ານໄຮ ເບິ່ງຂອບເຂດບ້ານໄຮກ່ອນ. ເດ້ ກໍຍັງເຫັນຢູ່ສອງສາມຄົນ. ຄືຊິບໍ່ມ່ວນແທ້ ກວັກມືຫາໝູ່ຢູ່ໄວໆ. ອັນນີ້ກໍພາບບັນຍາກາດຢູ່ທາງສະພານແມ່ນ້ຳງື່ມ. ຄ່ອຍໆໄປ ດຽວເຮົາຈະເບິ່ງພາບບັນຍາກາດ. ໂອ້ ເຮືອນແພປີນີ້ກໍຮູ້ສຶກວ່າຈະງຽບໆໜ້ອຍໜຶ່ງເນາະ ສຳລັບບຸນສົງການ ບຸນປີໃໝ່. ແຕ່ວ່າຜູ້ລ່ອງກໍສັງເກດເຫັນຢູ່. ດຽວເຮົາຈະແລ່ນເລີຍໄປບ່ອນສວນດອກໄມ້ອີກແປັບໜຶ່ງເນາະ ຢູ່ເຂດບ້ານໄຮນີ້ແຫຼະ ສວນດອກໄມ້. ສ່ວນຈຸດນີ້ນີ້ກະຍັງຫຼົງເຫຼືອໃຫ້ເຫັນຢູ່ ເດັກນ້ອຍສີດນ້ຳ ເຂດບ້ານໄຮ. ດຽວເຮົາຈະແລ່ນເລີຍລົງໄປອີກແປັບໜຶ່ງ ໄປສວນດອກໄມ້ທາງດ້ານໜ້າ ວ່າຊິຍັງມີບໍ່ຜູ້ຫຼິ້ນນ້ຳ. ແຕ່ມື້ນີ້ວັນທີ 16 ກະຍັງຈຳນວນໜຶ່ງເພິ່ນກະຍັງຫຼາຍຢູ່ ທີ່ວ່າຍັງຫຼິ້ນນ້ຳເນາະ. ຊ້າໆ ເບິ່ງດູ ແມ່ນຫຍັງທາງໜ້ານີ້? ຊ້າໆ ຊ້າໆ ແອບນີ້ໜ້ອຍໜຶ່ງ. ຮູ້ສຶກວ່າເພິ່ນຈະແຫ່ກັນຫວາ. ຈອດລິມທາງກ່ອນ ເບິ່ງເພິ່ນເຮັດອີ່ຫຍັງນີ້. ຕີໄຟລ້ຽວນີ້ແມ. ເປັນຕາມ່ວນແທ້. ນັ້ນ ເອົາໄປ ກັບມາກ່ອນ ຈັ່ງມາເບິ່ງເພິ່ນອີກເທື່ອໜຶ່ງ. ບໍ່ທັນໄດ້ຮູ້ຂໍ້ມູນຊ້ຳວ່າເພິ່ນແຫ່ອັນໃດ. ເປັນຕາມ່ວນແທ້ພີ່ນ້ອງເອີຍ. ຈະຮູ້ສຶກວ່າຈະເຫັນຈະມີຕົ້ນເງິນແດ່ເນາະ. ມີຂາຍໝາກໄມ້ຢູ່ລິມທາງ ຢູ່ແຄມທາງຄືກັນເນາະ ຄືເກົ່າ. ສຳລັບຈຸດນີ້ກໍ ໂອ້ຍ ມີແຕ່ຜູ້ດຽວ ຊອກຫາໝູ່ຫົດນ້ຳຢູ່. ເຂດຊານເມືອງພີ່ນ້ອງ. ຄລິບວິດີໂອນີ້ອັບເດດເຂດຊານເມືອງ ວ່າເພິ່ນຈະມ່ວນສະໜຸກສະໜານສ່ຳໃດ. ທາງດ້ານໜ້ານີ້ເນາະ ສວນສາມນ້ຳ. ໂອ້ ຮູ້ສຶກວ່າຈະອັນນັ້ນເລີຍ. ນີ້ໆ ເຂົ້າໄປຈອດທາງດ້ານນີ້ ແລ້ວເຮົາຈະເບິ່ງວ່າ ເບິ່ງບັນຍາກາດແປັບໜຶ່ງ ວ່າສວນດອກໄມ້ເພິ່ນປັບປຸງສ່ຳໃດ. ສວນດອກໄມ້ສາມນ້ຳ ຢູ່ເຂດບ້ານໄຮ ບ້ານໄຮທ່າງ່ອນພີ່ນ້ອງ. ດຽວເຮົາມາເບິ່ງອັບເດດລ່າສຸດ ວັນທີ 16 ເດືອນ 4 ປີ 2025. ທາງສວນເພິ່ນກໍຍັງຢູ່ໃນລະຫວ່າງການປັບປຸງໃໝ່ເນາະ. ສັງເກດເຫັນເພິ່ນກຳລັງຕຽມປູກໃໝ່ວ່າຊັ້ນເຖາະໄປ. ແຕ່ວ່າໂຕທີ່ເພິ່ນຜ່ານມາ ເພິ່ນກໍຍັງຫຼົງເຫຼືອໃຫ້ເຫັນຢູ່. ສັງເກດເຫັນ ອັນນີ້ດອກອີ່ຫຍັງ? ດອກສີເຫຼືອງໆນະ. ໂອ້ ງາມເດ້ດອກອັນນີ້ເນາະ. ຢູ່ໄກ ຊູມອາດຈະບໍ່ຊັດເຈນພໍປານໃດ. ກໍຍັງເຫັນ ກໍຍັງຫຼົງເຫຼືອໃຫ້ເຫັນຢູ່ເນາະ ສຳລັບດອກໄມ້ເພິ່ນ. ໂອ້ ໂຕສວນທານຕາເວັນຫັ້ນເນາະ ກຳລັງຈະເປັນດອກ ດອກກຳລັງຕູມ. ອີກບໍ່ດົນກໍຈະເປັນດອກບານແລ້ວນີ້ນະ. ຢູ່ໃນຊ່ວງລະຫວ່າງການເພີ່ມເຕີມປັບປຸງປູກໃໝ່ພີ່ນ້ອງ. ສຳລັບໂຊນນັ້ນກໍເປັນໂຊນອາຫານການກິນ ເຄື່ອງດື່ມ. ສຳລັບສວນດອກໄມ້ສາມນ້ຳ ກໍຢູ່ປະມານນີ້ເນາະ. ເອົາມາຄລິບມາຝາກກັນ ບັນຍາກາດໃນຊ່ວງສົງການປີ 2025 ກໍຈະຢູ່ປະມານນີ້. ຫຼັງຈາກນີ້ເຮົາກໍຈະກັບໄປເອົາພາບບັນຍາກາດການຫຼິ້ນສົງການອີກເທື່ອໜຶ່ງ. ກັບມາ ມາເຈີຂະບວນແຫ່ຕົ້ນເງິນອີກພີ່ນ້ອງ. ອີ່ຫຍັງເຂົາເອີ້ນອີ່ຫຍັງກໍເຖົ້າ ເອີ້ນອີ່ຫຍັງ? ຕົ້ນກັນເນາະ ກັນຫຼອນເນາະ. ມ່ວນເດ້. ຟັງສຽງກ່ອນໜ້ອຍໜຶ່ງ. ໄອ້ຢາ ມ່ວນ ມ່ວນຫຼາຍ ມ່ວນຫຼາຍພີ່ນ້ອງເອີຍ. ໂອ້ ເຂົາແຫ່ໄປວັດບ້ານໄຮເນາະ ເພາະວ່າວັດບ້ານໄຮກໍຢູ່ທາງເບື້ອງໜ້ານີ້ເອງ. ເພິ່ນແຫ່ກັນຫຼອນ ຄັນຊິເວົ້າແລ້ວເນາະ ຄືສະໄໝເກົ່າ. ດຽວນີ້ເພິ່ນກໍຍັງເຮັດ ຖືວ່າມ່ວນຊື່ນ ປະເພນີລາວ. ສ່ວນວັດກະທາງດ້ານໜ້າທີ່ເຮົາເຫັນນີ້ເນາະ ທີ່ວ່າເດັກນ້ອຍກຳລັງສີດນ້ຳນີ້. ວັດເພິ່ນຈະເຂົ້າໄປທາງເສັ້ນນີ້. ເບິ່ງເຂດທ່າງ່ອນວ່າຈະຄຶກຄື້ນບໍ່. ຮູ້ສຶກວ່າເຮົາຫຼຽວໄປໄກໆນີ້ຈະເຫັນຢູ່ມີສອງສາມບູດ ສຳລັບຫຼິ້ນນ້ຳໃນວັນສົງການວັນທີ 16. ເຂົ້າລິມໆໜ້ອຍໜຶ່ງ. ໄປ ຄ່ອຍໄປ. ອັນນີ້ກະຍັງບໍ່ຫຼາຍປານໃດ ມີຢູ່ສອງສາມຄົນ. ສ່ວນຟາກຕົງຂ້າມນີ້ກະບໍ່ໜ້ອຍຄືກັນພີ່ນ້ອງ ສຳລັບບູດນີ້ນີ້. ເອົາຊ້າໆເບິ່ງດູຈຸດນີ້ນະ ເຂົາຊິຫົດນ້ຳໃສ່ລົດເຮົາບໍ່ ເຂົາຊິລ້າງລົດໃຫ້ເຮົາບໍ່. ນີ້ ສ່ວນຫຼາຍເພິ່ນຈະກວກມືເອົາລົດຈັກດອກ. ກະຖືວ່າຍັງມີ ກະບໍ່ຫຼາຍຈຸດ ແຕ່ວ່າແຕ່ລະຈຸດນີ້ກະຢາກຫຼາຍ ປະມານ 20-30 ຄົນພຸ້ນແຫຼະ. ທາງເຂົ້າວັດນີ້ກະບໍ່ທຳມະດາໂຕນີ້. ເອົາຄ່ອຍໆໄປລູກ ເພາະວ່າເພິ່ນມີລົດຈັກຫົດນ້ຳກັນຢູ່. ດຽວໃຫ້ເພິ່ນກາຍມາກ່ອນ. ໂອ້ ເປັນຕາເຢັນດີແທ້. ໂອ້ ໝູປິ່ນ ໝູປິ່ນໂຕບັກໃຫຍ່ພີ່ນ້ອງເອີຍ. ໄອ້ຢາ ແກ້ມເບຍໄປຫັ້ນນະ. ເອົາ ບໍ່ແມ່ນຄົນສາດນ້ຳຫວາ? ບໍ່ ຄົນມັນຕຸ້ຍຄືໝູ ແຕ່ວ່າເພິ່ນມີໝູປິ່ນອີກໄດ໋. ເພິ່ນເຮັດໝູປິ່ນກັບແກ້ມໄປນຳເດ້. ດຽວກັບມາ ເຮົາມາຄ່ອຍໆເບິ່ງອີກເທື່ອໜຶ່ງ. ດຽວເຂົ້າໄປເບິ່ງໃນວັດກ່ອນແປັບໜຶ່ງ. ບັນຍາກາດພາຍໃນວັດກໍຢູ່ປະມານນີ້ພີ່ນ້ອງ. ດຽວເຮົາໄປເບິ່ງພະທີ່ວ່າເພິ່ນເອົາລົງໃຫ້ຄົນມາຫົດມາສົງເນາະ. ທາງວັດເພິ່ນກໍເອົາພະລົງກຽມໄວ້ໃຫ້ ສຳລັບຜູ້ໄປຜູ້ມາທຳບຸນຂໍພອນ ຫຼື ອັນໃດໜຶ່ງ ສົງພະເນາະ ເພິ່ນຈະມີໄວ້ໃຫ້ຢູ່ປະມານນີ້ເນາະ. ມາສົງມາປະແປ້ງມາອັນໃດກະແລ້ວແຕ່ຄວາມສະດວກຂອງໃຜມັນ. ມີທັງພະນອນແດ່ກະມີເນາະ. ອັນນີ້ເພິ່ນມີຈາລຶກປີ ພ.ສ. ສ້າງເນາະ 2019. ແຕ່ລະອົງນີ້ແມ່ນສ່ວນຫຼາຍກະປີດຽວກັນ 2019. ກະສ່ວນຫຼາຍແລ້ວ ຄົນທີ່ມານີ້ກະບໍ່ໄດ້ຢູ່ດົນດອກພີ່ນ້ອງ ເພິ່ນຈະຜູ້ໄປຜູ້ມາຢູ່ເນາະ. ເພາະວ່າຜູ້ທີ່ວ່າມາສົງນ້ຳພະຢູ່ນຳແຕ່ລະວັດນີ້ ເພິ່ນກະທະຍອຍໄປຫຼາຍວັດເນາະ. ບາງຄົນກະເຈັດວັດ ບາງຄົນກະເກົ້າວັດ ຈັ່ງຊີ້ເນາະ. ສ່ວນທາງດ້ານນີ້ເພິ່ນກໍມີຕູ້ບໍລິຈາກ ແລ້ວກໍ ມັດແຂນເນາະ ຈະມີຫຼຽນໃຫ້ຢອດ. ໂອ້ ຈະເປັນເງິນຫຼຽນບາດຂອງເງິນໄທພີ່ນ້ອງ ເປັນເງິນໄທ ຫຼຽນລະ 1 ບາດເນາະ ເພິ່ນມີໄວ້ໃຫ້ເພື່ອຢອດພາຍໃນບາດນີ້ເນາະ ກໍຈະມີຫຼາຍສົມຄວນ ກໍແລ້ວແຕ່ເຮົາຈະເອົາເງິນກີບໃສ່ໃນຂັນນີ້ເນາະ ກໍເອົາເງິນກີບໃສ່ໃນຂັນນີ້ ແລ້ວແຕ່ສັດທາ ແລ້ວກໍເອົາເງິນຫຼຽນບາດນີ້ຢອດໃສ່ໃນ ກ່ອນເຮົາຊິຢອດໃສ່ໃນບາດນີ້ກໍໄດ້ອະທິຖານ ອະທິຖານຂໍພອນຕ່າງໆ ແລ້ວກໍຢອດ ແລ້ວກໍທາງຈົວເນາະ ສາມະເນນເພິ່ນກໍຈະຜູກແຂນໃຫ້ ຮູ້ສຶກວ່າຄູບາເພິ່ນຈະບໍ່ຢູ່ ຄິດວ່າຄູບາໃຫຍ່ເພິ່ນອາດຈະຕິດງານເນາະ ເພິ່ນກໍເລີຍມອບໝາຍໃຫ້ທາງຈົວສາມະເນນເປັນຜູ້ປະຕິບັດໜ້າທີ່ແທນ ຄອຍຜູກແຂນໃຫ້ແກ່ຍາດໂຍມ ຫຼືວ່າຄົນທີ່ມາສົງນ້ຳພາຍໃນວັດ ກໍຈະຢູ່ປະມານນີ້ພີ່ນ້ອງ. ດຽວເຮົາຈະໃຫ້ເບິ່ງວັດພາຍໃນຂອບເຂດບ້ານທ່າງ່ອນເຮົາ ທີ່ວ່າເພິ່ນເອົາລົງໄວ້ກຽມເພື່ອໃຫ້ປະຊາຊົນທາງໃກ້ ແລະ ທາງໄກ ເພື່ອໄດ້ມາສົງທາງວັດເພິ່ນເນາະ ທາງວັດເຮົານີ້ແຫຼະເນາະ ບ້ານທ່າງ່ອນ ກໍຈະຢູ່ປະມານນີ້. ສ່ວນທາງດ້ານນັ້ນເພິ່ນກໍຈະມີພະປາງອົງໃຫຍ່ຄືກັນ. ດຽວເຮົາຈະອ້ອມໄປທີ່ທາງດ້ານນັ້ນອີກ ເບິ່ງໃກ້ໆອີກເທື່ອໜຶ່ງ. ຕິດຕາມພາບບັນຍາກາດໄປແຕ່ລະປີພີ່ນ້ອງ ໃນປັດຈຸບັນປີ 2025 ປະເພນີລາວເຮົາເພິ່ນກໍຍັງເຮັດລັກສະນະນີ້ກັນຢູ່ເນາະ. ກໍເອົາພາບບັນຍາກາດມາຝາກກັນພີ່ນ້ອງ ເພາະວ່າບາງເທື່ອແຕ່ລະບ້ານແຕ່ລະເມືອງອາດຈະແຕກຕ່າງກັນເນາະ ກໍລອງສົມທຽບກັນເບິ່ງ. ສຳລັບເຂດບ້ານທ່າງ່ອນເຮົາ ເພິ່ນກໍຈະເຮັດຢູ່ປະມານນີ້. ໂອ້ ເຕັມໄປດ້ວຍນ້ຳຫອມ ດອກໄມ້. ພະພຸດທະຮູບມີທັງນ້ອຍມີທັງໃຫຍ່ ເພິ່ນກະກຽມໄວ້ໃຫ້ ເພື່ອສ້າງທາງຈິດໃຈເນາະ ມີຄວາມຮູ້ສຶກດີໆ ເພື່ອໃຫ້ມີຄວາມຢູ່ດີມີແຮງ ຂຶ້ນຢູ່ກັບຈິດໃຈຂອງການໃຊ້ຊີວິດ. ບາງຄົນສະບັດມີຄວາມທຸກຂ້ອງໝອງໃຈ ໄດ້ມາປັດເປົ່າ ໄດ້ມາວັດມາວາ ມາອົດນ້ຳສົງພະນີ້ ກໍເກີດຄວາມສຳບາຍໃຈ ຫຼືວ່າຄິດອອກສິ່ງດີໆ ຜ່ານພົ້ນເລື່ອງທີ່ເລວຮ້າຍໄປກໍໄດ້ ກໍມີຫຼາຍຄົນເນາະ ເປັນລັກສະນະນີ້. ຫໍພິພິທະພັນສິລະປະລາວອີກໜ້ອຍໜຶ່ງ ເບິ່ງບັນຍາກາດພາຍໃນໜ້າຫໍພິພິທະພັນເນາະພີ່ນ້ອງ ວ່າເພິ່ນມີການຈັດງານ ຫຼືວ່າການລະຫຼິ້ນນ້ຳສົງການບໍ່ ສຳລັບພາຍໃນຫໍພິພິທະພັນ. ແຕ່ວ່າເຮົາຈະໄປກັບລົດຢູ່ຕົງໄຟແດງ ທາງອອກຈາກວັດມາກະຈຸດເກົ່າຈຸດເດີມພີ່ນ້ອງ ໂຕທີ່ວ່າມີໝູປິ່ນຫັ້ນນະ ຍັງສາດນ້ຳຍັງຫຼິ້ນກັນຢູ່. ໂອ້ ຄົບທີມເລີຍເນາະ. ເບິ່ງ ຊູມເບິ່ງໃກ້ໆກ່ອນ ທັງຄວັນໄຟ ທັງຄວັນນ້ຳ. ຄ່ອຍໆລູກ ເພິ່ນດຶກອັນນັ້ນໃສ່ກັນຢູ່. ເດ້ນະ ຖືວ່າບໍ່ໜ້ອຍເດ້ພາຍໃນຫັ້ນ. ໂອ້ ນະ ຂໍສຽງທ່າງ່ອນ ໄປ ໄວໆ ໃຫ້ທັນຈັງຫວະເພິ່ນ. ລົດເພິ່ນມາສົ່ງນຳກ່ອນເນາະ. ພໍດີລວມທາງເຮົາ. ອັນນີ້ກະທີມງານຫຼິ້ນ ເລາະຫຼິ້ນໂດຍສະເພາະນີ້ ລົດຄັນນີ້ ເພິ່ນຈະມີ ຍັງຫຼິ້ນຢູ່ເນາະ ທີ່ວ່າຮ່າຍນ້ຳໃສ່ຖົງຢາງ. ສັງເກດເຫັນເພິ່ນຕຽມມີຖັງນ້ຳແດ່ ກໍຢູ່ປະມານນີ້ພີ່ນ້ອງ ສຳລັບການຫຼິ້ນສົງການຢູ່ທາງ ສປປ ລາວ ໃນ ກັນຈະວ່າວັນທີ 16 ເນາະ ເພິ່ນວ່າເປັນວັນສຸດທ້າຍ ແຕ່ວ່າກໍຍັງບໍ່ແນ່ໃຈວ່າຈະສຸດທ້າຍບໍ່. ສ່ວນທາງດ້ານໜ້າຕະຫຼາດທ່າງ່ອນກະ ຄັນທາງດ້ານໜ້າແທ້ກະຍັງງຽບໆ ພີ່ນ້ອງ ພາຍໃນໜ້າຕະຫຼາດເບິ່ງແມ ແປນຈ່າງປ່າງ ຮ້ານຄຳກະບໍ່ມີລົດຈັກຄັນເລີຍ. ກາຍມາທາງນີ້ ໂອ້ ເສັ້ນທາງນີ້ທາງລ້ຽວເຂົ້າໄປບ້ານພູຄຳເນາະ ເຂົ້າໄປໃນເຂດບ້ານພູຄຳ ຖືວ່າຢູ່ຈຸດນີ້ເພິ່ນກໍຍັງຫຼິ້ນກັນຢູ່. ດຽວຄ່ອຍໆລຸກໃຫ້ລົດພ່ວງເພິ່ນໄປກ່ອນ. ເດ້ ອັນນີ້ຮ້ານຂາຍເຄື່ອງຂອງຄົນຈີນ. ໂອ້ໂຫ ຖືວ່າເຕັມບໍ່ໜ້ອຍຄືກັນນີ້. ໂອ້ ຍັງມີຫຼາຍຢູ່ພີ່ນ້ອງ ສຳລັບເຂດທ່າງ່ອນ ທ່າງ່ອນບ້ານນາເດີ ຈຸດນີ້ນະ ທ່າງ່ອນບ້ານນາ ຖືວ່າຍັງຫຼາຍ ສຳລັບມື້ສຸດທ້າຍເນາະ ມື້ນີ້ນະ. ໂອ້ ຖືວ່າເຂດບ້ານນານີ້ຈະແໜ້ນກວ່າທ່າງ່ອນອີກພີ່ນ້ອງ. ສັງເກດເຫັນສອງຟາກທາງເລີຍ. ຄ່ອຍໆໄປຊ້າໆ ດຽວເຮົາຈະໄດ້ຊົມບັນຍາກາດໄປໃນຮອບໆສອງຟາກຂ້າງທາງ ວ່າຄົນກໍຍັງນິຍົມຫຼິ້ນຫຼາຍໜ້ອຍສ່ຳໃດເນາະ. ສອງຟາກຂ້າງເລີຍ ເຂດບ້ານນາ ຝັ່ງເບື້ອງຂວາກະນົນ ບໍ່ແກ້ວພີ່ນ້ອງ. ເບື້ອງຊ້າຍບ້ານນາ ທ່າງ່ອນ ເບື້ອງຂວາກະນົນ ບໍ່ແກ້ວ ທ່າງ່ອນ. ໂອ້ ຈັກຊິເບິ່ງທາງໃດ ຖືວ່າກະ ເຂົາກະຫຼິ້ນແບບບໍ່ຮຸນແຮງພີ່ນ້ອງ ໂສດສາດນ້ຳ. ອັນນີ້ກະໜ້າວັດບ້ານນາ ຖືວ່າຜູ້ໄປຜູ້ມາສົງນ້ຳພະກະຍັງມີໃຫ້ເຫັນຢູ່ຄືກັນເນາະ. ຟາກນັ້ນເນາະ ທົ່ງຢາງຮາຍນ້ຳດຶກອະ ຍັງມີໃຫ້ເຫັນ. ລົດຄັນນີ້ມີບັນຫາ ມີບັນຫາກັບເຄື່ອງຈັກ. ໂອ້ຍ ກຳລັງມ່ວນໆ ບັດຊິວ່າເດ້ຫັ້ນເນາະ ຫ່າມຶງເອີຍ ບັດຊິວ່າເດ້ ລົດມີບັນຫາ ຈອດຕາຍຢູ່ຫັ້ນ ກຳລັງແກ້ໄຂ. ເອົາ ບິດມາກາຍເຂດບ້ານນາມາແລ້ວພີ່ນ້ອງ ດຽວເຮົາເຂົ້າໄປເຂດໂນນສະອາດ ບ້ານໂນນສະອາດ ບ້ານທີ່ວ່າມີຫໍພິພິທະພັນສິລະປະລາວ ວ່າເພິ່ນຊິມີການສາດນ້ຳ ຫຼືວ່າຫຼິ້ນນ້ຳຢູ່ແຄມທາງໜ້ອຍຫຼາຍສ່ຳໃດ ດຽວເຮົາຕິດຕາມໃນນີ້ເລີຍ ໄປນຳຄລິບວິດີໂອນີ້ເລີຍພີ່ນ້ອງ. ໂຊນນີ້ກໍຍັງມີໃຫ້ເຫັນຢູ່ເຕັມ. ເອົາ ເຂົ້າເຂດ ອັນນີ້ແມ່ນທາງເຂົ້າຫໍພິພິທະພັນສິລະປະລາວພີ່ນ້ອງ ເບື້ອງຊ້າຍທີ່ເຮົາເຫັນ. ດຽວກັບມາເຮົາຈັ່ງມາແວ່ເບິ່ງພາຍໃນອີກວ່າເພິ່ນຈະເປັນຈັ່ງໃດ. ຖົງຢາງກຽມພຽບເລີຍ ຖົງຢາງ. ໂອ້ຍ ມີແຕ່ເດັກນ້ອຍຂໍລໍແຄແລພີ່ນ້ອງເອີຍ. ເບິ່ງດູ ມີບັກນົນບໍ່ຫັ້ນ? ໂອ້ ໝູຕອນ ຫຼານຊາຍ ຫຼານເຫຼນ. ເອົາ ບໍ່ທຳມະດາ ຮ້ານອັນອາໄຫຼ່ລົດນີ້ ເຂດໂນນສະອາດພີ່ນ້ອງ ຖືວ່າບໍ່ທຳມະດາຄືກັນ. ຈຸດນີ້ກໍຖືວ່າຍັງມີຢູ່ ກຳລັງແປງເຄື່ອງສຽງຢູ່ທາງດ້ານຫຼັງຫັ້ນກໍໄດ້. ໂອ້ ທາງໜ້າຈົນໄດ້ກາງເຕັນ. ໂອ້ ກໍຍັງມີເປັນຊ່ວງເປັນຊ່ວງພີ່ນ້ອງ ສຳລັບຊາວໜຸ່ມຫຼິ້ນສົງການເຂດຊານເມືອງນີ້ກໍບໍ່ທຳມະດານີ້. ນີ້ເປີດເພງ ຄົນໄປຄົນມາກໍສາດນ້ຳໄປນຳ. ເອົາ ບໍ່ວ່າກັນພີ່ນ້ອງ ເທດສະການສົງການ ກັນລັກສະນະນີ້ລະແມ່ນລະນີ້ ເພິ່ນເອົາງ່າໄມ້ມາໃສ່ນີ້ ເພື່ອຂໍຫຼິ້ນສົງການ. ສະຫຼຸບແລ້ວເຂດບ້ານໂນນສະອາດ ເມືອງໄຊທານີນີ້ກະມ່ວນພໍສົມຄວນພີ່ນ້ອງ. ສັງເກດເຫັນອັນນີ້ກະຕໍ່ໜ້າຮ້ານອາຫານຕ່າງໆ. ຕໍ່ ພາບບັນຍາກາດ. ເອົາ ພໍດີລົດຕິດໄຟແດງ. ຈຸນີ້ນີ້ມາຫຼິ້ນຢູ່ໃກ້ໆກັບໄຟແດງແນ່ ດູທາງສາດນ້ຳແລ້ວເນາະ ເພາະວ່າລົດຕິດໄຟແດງແລ້ວກະຖືໂອກາດສີດນ້ຳເລີຍ. ຜູ້ມັກສີດນ້ຳດອກຫວາ. ເອົາສະໄລ ເອົານ້ຳຢາລ້າງລົດມາລ້າງໃຫ້ພ້ອມເລີຍ ເປັນຫຍັງ ມັນຈັ່ງໃຫ້ມັນແລ້ວໄປເລີຍ. ເພິ່ນມັກສີດນ້ຳຫັ້ນນະ. ໂອ້ຍ ແນວໃດກໍມີພີ່ນ້ອງເອີຍ. ຈຸດນີ້ກໍຖືວ່າບໍ່ທຳມະດາຄືກັນ ຊາວໜຸ່ມເຕັມເລີຍ. ຕຶ້ມໆ ຕຶ້ມໆ ຢູ່ພຸ້ນ. ອັນນີ້ກຳລັງກຽມຖັງນ້ຳຂຶ້ນລົດ. ໂອ້ ຊິໄປຕໍ່ໃສອີກເນາະ? 4 ໂມງ 4 ໂມງລະ ໃນເວລານີ້ກໍໄດ້. ກໍພໍດີເລີ່ມມີແດດອ່ອນໆອອກມາໜ້ອຍໜຶ່ງ. ກໍຍັງມີເວລາຫຼິ້ນໄດ້ອີກເປັນຊົ່ວໂມງ 2 ຊົ່ວໂມງ. ສ່ວນຫຼາຍເຂົາຈະມັກຫຼິ້ນຕອນຄ່ຳຄ້າຍແລງໜ້ອຍໜຶ່ງພຸ້ນໃດ໋ ຄ່ຳໆໜ້ອຍໜຶ່ງພຸ້ນໃດ໋ ຈຳນວນໜຶ່ງອະ. ກາງເວັນເຂົາບໍ່ຫຼິ້ນ ເຂົາຫຼິ້ນຕອນຄ່ຳ ປະມານ 7 ໂມງ ຫຼື 8 ໂມງກາງຄືນພຸ້ນໃດ໋ ເພິ່ນຈະຫຼິ້ນກັນນະ. ສ່ວນໂຊນນີ້ກໍທີ່ເຮົາກາຍມາເມື່ອກີ້ນີ້ເນາະ ຈະຢູ່ຟາກເບື້ອງຕົງຂ້າມ. ແຕ່ວ່າຢາກສູ້ແສງໄປໜ້ອຍໜຶ່ງ. ດຽວເຮົາຈະເຂົ້າໄປໃນຫໍພິພິທະພັນສິລະປະລາວອີກແປັບໜຶ່ງ. ເບິ່ງບັນຍາກາດພາຍໃນຫໍກ່ອນ. ທາງເຂົ້າເພິ່ນກໍຍັງຢູ່ສະພາບເດີມ. ຍັງປູກ້ອນຫີນຄືເກົ່າ ແຕ່ວ່າຢາກອອກສີແດງໆລະ. ໂອ້ ສັງເກດເຫັນມີລົດອອກ ສະແດງວ່າຄົນທ່ຽວມາຫຼິ້ນພາຍໃນ. ສັງເກດເຫັນຄົນກໍຍັງເຂົ້າໄປຄັນຮົ່ມເປັນແຖວເລີຍ. ເຮົາຫຼຽວໄປໄກໆ ເຫັນເຂົາເຈົ້າ ອາຈາ ລົດເຕັມເດີ່ນເລີຍ. ຕອນນີ້ເວລາໃກ້ຈະ 4 ໂມງແລ້ວພີ່ນ້ອງ. ໂອ້ໂຫ ຄົນ ສະແດງວ່າເຂົາກໍນິຍົມມາຫຼິ້ນຫຼາຍພໍສົມຄວນ. ໂອ້ ລົດຫຼາຍ ລົດຫຼາຍ ສະແດງວ່າກໍຍັງມີ. ໂອ້ ເພິ່ນເຮັດຫຼັງຄາອາຄານໃໝ່ອີກແລ້ວເດ້. ດຽວເຮົາໄປເບິ່ງຕົວຈິງພີ່ນ້ອງ. ດຽວເຮົາເຂົ້າໄປເບິ່ງແປັບໜຶ່ງ ພາຍໃນ ບັນຍາກາດພາຍໃນບ່ອນທີ່ວ່າຊື້ຂາຍປີ້ເນາະ ວ່າເພິ່ນຈະເຮັດແນວໃດ ຄືບໜ້າໄປສ່ຳໃດແລ້ວເນາະ. ດຽວເຮົາມີໂອກາດ ພໍດີມີໂອກາດໄດ້ມາອັບເດດເລີຍ. ໂອ້ ລົງຈາກລົດມາ ລົມຂະໜາດເວີຍ. ແຕ່ວ່າກໍບໍ່ແຮງພີ່ນ້ອງ ພໍດີ ພໍດີ ບັນຍາກາດດີ ລົມຊິວໆເລີຍ. ຈະມີແດດອ່ອນໆ. ດຽວເຮົາເຂົ້າໄປເບິ່ງໃກ້ໆອີກເທື່ອໜຶ່ງກ່ອນ ເພາະວ່າລ່າສຸດທີ່ເຮົາລົງຄລິບໄປຫັ້ນ ບໍ່ທັນໄດ້ເຫັນມີກົກໄມ້ ແລ້ວກໍບໍ່ທັນເຫັນມີກ່ຽວກັບອັນອາຄານທາງໜ້ານີ້ເນາະ ອາຄານຫຼັງໃໝ່ ທີ່ວ່າເປັນໂຄງຫຼັງຄານີ້ນະ. ໂອ້ ເພິ່ນເຮັດແບບເປັນໂຄງເຫຼັກເລີຍເນາະ ສຳພໍແຫຼະ ເພິ່ນເຮັດໄດ້ໄວ. ແຕ່ວ່າກະຜ່ານໄປປະມານ 1 ເດືອນລະ ທີ່ວ່າຂ້າພະເຈົ້າບໍ່ໄດ້ອັບເດດລົງ. ດຽວເຮົາໄປເບິ່ງ ຖືວ່າລົດນີ້ກະບໍ່ໜ້ອຍຄືກັນ ຫຼາຍ. ທາງເບື້ອງໜ້າເຫັນກໍຄືອາຄານຂອງຫ້ອງນ້ຳເນາະ ກ່ຽວກັບຫ້ອງນ້ຳ ຫ້ອງສຸຂາ. ສ່ວນທາງດ້ານໜ້ານີ້ກໍເປັນໂຊນຂອງອາຄານຂາຍປີ້ເນາະ ຄິດວ່າໜ້າຈະເປັນບ່ອນຂາຍປີ້ ເພາະວ່າຕອນນັ້ນເຮົາຖາມເພິ່ນວ່າເປັນບ່ອນຂາຍປີ້. ໂອ້ ແມ່ນອີ່ຫຼີ ບ່ອນຂາຍປີ້. ໂອ້ ເພິ່ນເຮັດສຳເລັດລຽບຮ້ອຍເນາະ ໃນຊ່ວງປີໃໝ່ລາວ ປີ 2025. ສ່ວນໂຄງຫຼັງຄານີ້ເພິ່ນກະຢູ່ໃນລະຫວ່າງການເພີ່ມເຕີມໄປນຳເນາະ. ສັງເກດເຫັນເພິ່ນກໍຍັງມີຊ່າງກຳລັງຂຸ້ນຂ້ຽວເລັ່ງວຽກຢູ່ເນາະ ມີອຸປະກອນ ສະແດງວ່າເພິ່ນກໍຍັງເພີ່ມເຕີມໄປ. ຈຸດນີ້ຈະເປັນຈຸດ ບ່ອນຂາຍປີ້ເນາະ ເພິ່ນຈະຂຽນບອກວ່າບ່ອນຂາຍປີ້. ສຳລັບອາຄານຫຼັງນີ້ ກໍຖືວ່າເປີດຢ່າງເປັນທາງການ ເປີດຂາຍໃນຈຸດນີ້ຢ່າງເປັນທາງການເນາະ. ແລ້ວເພິ່ນກໍຈະມີປະຕູເຂົ້າອອກທາງດ້ານນີ້ເນາະ. ດຽວນີ້ເພິ່ນຈະມີລົດຮັບສົ່ງ. ກໍຈະມີລົດຮັບສົ່ງຮຽບຮ້ອຍ ຄອຍບໍລິການ. ຫຼັງຄາກໍຍັງບໍ່ທັນໄດ້ແລ້ວຕິ ຍັງມຸງໄປຢູ່ກໍຍັງມີ. ເລັ່ງໃຫ້ທັນກ່ອນໜ້າຝົນນີ້ມັ້ງ ຄິດວ່າ. ທາງນີ້ກໍຍັງບໍລິການຄັນຮົ່ມໃຫ້ນັກທ່ອງທ່ຽວມາ ຄັນຮົ່ມຟຣີ. ຫຼັງຈາກນີ້ເຮົາກໍຈະອອກຈາກຫໍພິພິທະພັນ ສ່ວນທາງອອກກໍຢູ່ໃນລັກສະນະນີ້ເນາະ ຄືເກົ່າ ເບື້ອງຊ້າຍກໍເຂົ້າໄປໃນວຽງ ລ້ຽວຂວາກໍເຂົ້າທ່າງ່ອນ ເຂດທ່າງ່ອນບ້ານນາ. ໃນຂາກັບນີ້ຈະຫຼາຍຕື່ມອີກສ່ຳໃດບໍ່? ເຂົ້າໂຊນເຂດບ້ານນາກໍຈະຢູ່ປະມານນີ້ແຫຼະພີ່ນ້ອງ. ຕຶງໆ ຕຶງໆ ເລີຍເນາະ. ໂອ້ ຄົບທີມເລີຍຈຸດນີ້ນະ ພໍໝູ່ກັນຂະໜາດ. ເອົ້າ ລົດອີ່ຫຍັງຄັນນີ້ ຄືລົດອີແຕນແທ້ ລົດແຕ່ງຫວາ. ລົດຄັນດ້ານໜ້າເຮົາເຫັນນີ້ເນາະ ລົດຫຼິ້ນສົງການໂດຍສະເພາະ. ໂອ້ ມີແຕ່ໄອ້ບ່າວນ້ອຍ ເອີ້ນ ຖືກໃຈເຫັນກ້ອງນະ. ເອົາ ບໍ່ວ່າກັນ ເດັກນ້ອຍພີ່ນ້ອງ ຊາວໜຸ່ມ. ໂອ້ ຖືວ່າບໍ່ທຳມະດາເດີ ເຂດບ້ານນາທ່າງ່ອນນີ້ ຫຼຽວໄປໄກໆນີ້ຍາວຢຽດເລີຍ. ດຽວຄ່ອຍໄປພີ່ນ້ອງເອີຍ ດຽວຊົມພາບບັນຍາກາດໄປນຳກັນ. ນີ້ເຄື່ອງອັດສີດພຸ້ນນະ ເພິ່ນນີ້ນະ. ອັນນີ້ກະບໍ່ທຳມະດາຄືກັນ ມີແຕ່ສາວສ່ຳນ້ອຍ. ໂອ້ ອັນນີ້ເປີດອ່າງນ້ຳຢູ່ເທິງກະບະເລີຍ. ໂອ້ ຄັກແທ້. ມ່ວນໆ ມ່ວນໆ ພີ່ນ້ອງ. ໂອ້ ມີຮອດເມົາຂີ້ລູກໝາປ່າຫວາ. ໂອ້ ພາຍໃນວັດບ້ານນານີ້ກະບໍ່ທຳມະດາຄືກັນ ແໜ້ນຄືກັນ. ວ່າແມ່ນຫຍັງທາງໜ້າຄືວ່າຂາວອາກລາກແທ້? ຂາວແປ້ງ ຫຼືວ່າຂາວເຄື່ອງນຸ່ງ? ຂາວເຄື່ອງນຸ່ງເພິ່ນຊື່ໆເນາະ. ຖືວ່າແໜ້ນໆ. ອັນນີ້ຮ້ານຂາຍກະຈົກ ຂາຍແວ່ນເນາະ ຂາຍແກ້ວ. ໂອ້ ຫຼາຍສົມຄວນພີ່ນ້ອງ ບ້ານນາທ່າງ່ອນ ສຳລັບມື້ສຸດທ້າຍ. ນີ້ອີກຈຸດໜຶ່ງເນາະ ເຖົ້າແກ່ກີນມັ້ງນີ້. ເຖົ້າແກ່ກີນ ຮ້ານຂາຍອ່າງນ້ຳນີ້. ອອກເຂດທ່າງ່ອນແລ້ວ ເຂົ້າໄປທາງສິດເຈດີເບິ່ງດູບັດນີ້ ຊິເປັນຈັ່ງໃດ. ສ່ວນທາງເຂົ້າໄປຫາສະຖາບັນການເມືອງນີ້ ຈະມີບໍ່ ຜູ້ຫຼິ້ນແຄມທາງນີ້? ກໍບໍ່ປານໃດເນາະ. ເອົາໄປ. ສ່ວນທາງນີ້ຄືທາງເຂົ້າໄປຫາສະຖາບັນການເມືອງ ກໍຈະຢູ່ປະມານນີ້ ກໍຍັງງຽບໆຢູ່ ສຳລັບຢູ່ໃນ ເຂົ້າມາໃນ ບໍ່ຄືຢູ່ແຄມທາງພີ່ນ້ອງ. ຢູ່ແຄມທາງ ເສັ້ນທາງໝາຍເລກ 10 ຖືວ່າທຸກບ້ານເນາະ ແຕ່ລະບ້ານເພິ່ນກໍຈະມີການລະຫຼິ້ນນ້ຳສົງການ ບໍ່ທຳມະດາຄືກັນ ມ່ວນຊື່ນ. ສຳລັບຄລິບວິດີໂອນີ້ ເຮົາກໍຈະຈົບໄປກັບພາບບັນຍາກາດທາງເຂົ້າມາໂຮງຮຽນສະຖາບັນການເມືອງພີ່ນ້ອງ. ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.